ສະບາຍດີ, ມື້ນີ້ຈະມາສາທິດວິທີການເຮັດໂຖດອກໄມ້ອີກຮູບແບບໜຶ່ງ ໂດຍການໃຊ້ຜ້າຝ້າຍຄືເກົ່າເນາະ. ດຽວເຮົາໄປເລີ່ມກັນເລີຍ. ຫຼັງຈາກຕາກແຫ້ງແລ້ວເນາະ ເຮົາກໍເອົາມາໂບກພາຍນອກ. ວິທີການໂບກກໍຄືໃຊ້ແປງຈຸ່ມນ້ຳຊີມັງ ແລ້ວກໍໂບກພາຍນອກກ່ອນເນາະ. ວິທີນີ້ມັນອາດຈະຊັກຊ້າແດ່ ແຕ່ວ່າຈະມີອີກວິທີໜຶ່ງທີ່ມັນຈະໄວກວ່າຫັ້ນ ກໍຄືໃຊ້ບ່ວງຕັກແກງຕັກເທໄປເລີຍເນາະ. ວິທີນີ້ມັນອາດຈະໄວ ແຕ່ວ່າມັນກໍອາດຈະເປື້ອນໜ້ອຍໜຶ່ງ. ໂທດອກໄມ້. ໂອ້ຍ ເດ້ ຂັນຢູ່ບໍ່ແລ້ວບໍ່ເຊົາ. ນີ້ມັນກາງເວັນ ຊ່າງເຖາະ ໄກ່ມັນຢາກຂັນ ໄກ່ມັນຂັນໂລດເນາະ. ມາເວົ້າເລື່ອງໂຖດອກໄມ້ເຮົາຕໍ່ເນາະ. ຄືໂຖດອກໄມ້ນີ້ສາມາດເຮັດໄດ້ຫຼາກຫຼາຍຂະໜາດນະ. ຢາກໄດ້ໜ່ວຍນ້ອຍຫຼືໜ່ວຍໃຫຍ່ກໍຂຶ້ນກັບພາຊະນະທີ່ເຮົາເອົາມາຮອງຫັ້ນເນາະ. ແລ້ວສ່ວນຮູບແບບກໍຄືກັນ, ຮູບແບບມັນຈະຂຶ້ນກັບຜ້າທີ່ເຮົາເອົາມາຕັດ. ຖ້າຢາກໄດ້ຮູບແບບໃດກໍເຮົາກໍຕັດຜ້າເປັນຮູບແບບນັ້ນເນາະ. ກະແລ້ວແຕ່ໄອເດຍເນາະ. ອັນນີ້ກໍເປັນພື້ນຖານ, ເປັນພຽງພື້ນຖານໃຫ້ເບິ່ງ. ຝາກຕິດຕາມຮັບຊົມຄລິບຕໍ່ໄປເນາະ ວ່າຈະມີຫຍັງມາລົງໃຫ້ເບິ່ງອີກ. ຂອບໃຈເດີທີ່ຕິດຕາມຮັບຊົມ. ບາຍ. ຊິໄດ້ກິນຕົ້ມໄກ່ລະມື້ແລງ.